ກໍກຣາບສະບາຍດີທ່ານຜູ້ຊົມເນາະ, ຍິນດີຕ້ອນຮັບເຂົ້າສູ່ຊ່ອງ Honey Daily News ເນາະ. ດຽວເຮົາຊິມາເບິ່ງກັນເນາະ ກັບຄລິບນີ້ເນາະ, ຄລິບທີ່ສອງຜົວເມຍຂີ່ເອັມສະແລັດເຂົ້າມາໃນນະຄອນຫຼວງວຽງຈັນ ທ່າມກາງຝົນຕົກໜັກອັນໂປຣຍປາຍ. ເຮົາມາເບິ່ງນຳກັນວ່າການສັນຈອນໃນຊ່ວງຝົນຕົກຈະເປັນແນວໃດ ແລ້ວສອງຜົວເມຍຄູ່ນີ້ຈະເຈີຝົນຕົກນ້ຳຖ້ວມໜັກຫຼືບໍ່ເນາະ. ເພາະວ່າເຮົາກໍໄດ້ເຫັນຂ່າວທາງກັນທາງເຟສບຸກເນາະວ່າ ເວລາຝົນຕົກໜັກເນາະ ນ້ຳໃນນະຄອນຫຼວງວຽງຈັນນັ້ນລະບາຍບໍ່ທັນ ເຮັດໃຫ້ນ້ຳຖ້ວມຖະໜົນຫົນທາງ ເຮັດໃຫ້ການສັນຈອນນັ້ນໄປມາຍາກເນາະ. ເອົາ ດຽວເຮົາມາເບິ່ງກັນເລີຍເນາະ ວ່າສອງຜົວເມຍຄູ່ນີ້ຈະເຈີອຸປະສັກຈັ່ງໃດເນາະ. ຕິດຕາມກັນເລີຍກັບ Honey Daily News ມື້ນີ້ເນາະ. ດຽວເຮົາໄປເບິ່ງຄລິບກັນເລີຍເນາະ. ນີ້ເປັນຄລິບຈິງ ບໍ່ແມ່ນຕໍ່ສະແດງແທນເນາະ. ແລະແລ້ວເຮົາກໍເຂົ້າມາຢູ່ໃນເຂດບ້ານທາດຫຼວງ ເຊິ່ງວ່າໃກ້ຊິຮອດໄຟແດງເນາະ. ເຮົາມາເບິ່ງອາການຂອງສອງຜົວເມຍຄູ່ນີ້ກັນວ່າຈະຕົກໃຈສ່ຳໃດ ມາເຈີກັບນ້ຳຖ້ວມ. ບູ ອີຫຍັງຫັ້ນນະ ບູ ເບີ ເບີ. ສັງເກດໄດ້ວ່າຝ່າຍຊາຍນັ້ນຈະຕົກຕະລຶງກັບນ້ຳທີ່ຖ້ວມໜັກເຖິງຂັ້ນວ່າເກືອບລິບຕິດລົດກັນເລີຍທີດຽວ. ເຊິ່ງວ່າເອັມສະແລັດຂອງເຮົານີ້ເນາະ ກໍມີຄວາມສູງທີ່ສູງພໍສົມຄວນ ຈຶ່ງເຮັດໃຫ້ສາມາດຜ່ານ້ຳທີ່ຖ້ວມໜັກໄດ້ເນາະ. ເຊິ່ງວ່ານ້ຳກໍກະຈາຍຂຶ້ນມາສູ່ທີ່ໄຟໜ້າເນາະ ເຮັດໃຫ້ໄຟໜ້ານັ້ນບໍ່ສະຫວ່າງເທົ່າທີ່ຄວນ ເຮັດໃຫ້ອາດຈະຕົກຖອກຫົວສັກຂະໝຳທັງຄູ່ຜົວເມຍໄດ້ເລີຍ. ແລະຄູ່ຜົວເມຍຄູ່ນີ້ເນາະ ເຊິ່ງວ່າເມຍລາວກໍເປັນຄົນທີ່ໂຫດຮ້າຍ ສາມາດເຮັດທຸກວິຖີທາງເນາະ ໃຫ້ຜົວຂັບລົດຊ້າທີ່ສຸດ ເພາະວ່າຢ້ານຕົກຖອກເນາະ. ສັງເກດເບິ່ງລົດຕູ້ທາງຂ້າງເນາະ ມັກຈະບຽດນ້ຳ ເຮັດໃຫ້ນ້ຳຟົ້ງເຂົ້າມາທີ່ໜ້າ ເຮັດໃຫ້ກ້ອງຂອງເຮົາມົວໄປໝົດ. ແລະທ່າມກາງໄຟແດງທີ່ມີລົດຕິດຢ່າງໜາແໜ້ນ ເຮົາກໍຈະພົບສິ່ງທີ່ບໍ່ຄາດຄິດເນາະ. ນັ້ນກໍຄືມີ ມັນລະບາຍບໍ່ທັນນະໝູເນາະ ມີຫຍັງກໍບໍ່ຮູ້. ສອງຜົວເມຍໄດ້ສົນທະນາກັນວ່າ ນ້ຳນີ້ອາດຈະລະບາຍບໍ່ທັນ ເພິ່ນວ່າ. ມັນລະບາຍບໍ່ທັນເດ້ ທໍ່ມັນນ້ອຍນະ. ດຽວເຮົາມາຕິດຕາມເບິ່ງຕໍ່ໄປວ່າ ຖ້າວ່າໄຟແດງແລ້ວ ບໍ່ແມ່ນເນາະ ຖ້າວ່າໄຟຂຽວເປີດມາແລ້ວ ຫົນທາງຂ້າງໜ້າຈະເປັນແບບໃດ? ເອົາ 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 ເອົາ. ກັດເສີຍຊິວ່ານ້ອງນະ. ໂອ້ຍ ນ້ຳຖ້ວມກໍຢ່າພາກັນຢຽບມາເທາະ ຮອດຍາມແລ້ວຄ່ອຍໄປເທາະ. ອັນນີ້ກໍຖືກຂອງຄວາມຝ່າຍຜົວເວົ້າເນາະວ່າ ໃນເວລາການສັນຈອນທີ່ນ້ຳຖ້ວມແບບນີ້ ເຮົາຄວນຈະໃຫ້ກຽດເຊິ່ງກັນແລະກັນເນາະ. ເຊິ່ງວ່າເປັນມາລະຍາດຂອງການສັນຈອນໃຊ້ຖະໜົນຫົນທາງຮ່ວມກັນເນາະ. ແລ້ວເຮົາກໍມາຕິດຕາມກັນເລີຍເນາະວ່າຫົນທາງຂ້າງໜ້ານັ້ນນ້ຳຈະຖ້ວມສູງຂະໜາດໃດ. ໂອ້ ສັງເກດໄດ້ເລີຍວ່ານ້ຳນັ້ນຈະຟົ້ງກະຈາຍເນາະ ຈົນສອງຜົວເມຍນັ້ນຫົວຄິກຄັກຄິກຄັກ ເພາະວ່າຢ້ານຕົກທໍ່ ເພາະວ່ານ້ຳໃນນະຄອນຫຼວງເຮົານັ້ນມັນຖ້ວມສູງເຫຼືອເກີນ. ສຳລັບຄລິບນີ້ເນາະ ກໍຂໍຈົບກັນໄວ້ເທົ່ານີ້ເນາະ ກັບການລາຍງານສະພາບນ້ຳຖ້ວມຖະໜົນຫົນທາງເນາະ ແຕ່ວ່າຫາກລ່ຽງໄດ້ກໍຄວນຫຼີກເນາະ ຖ້າເວລາຝົນຕົກໜັກເນາະ ໃນເຂດນະຄອນຫຼວງເຮົາ ນັ້ນກໍຄືສີ່ແຍກໄຟແດງທາດຫຼວງເນາະ. ເອົາ ຫວັງວ່າເນາະ ຈະບໍ່ຕົກທໍ່ນ້ຳຕາຍກ່ອນ ພົບກັນຄລິບໃໝ່ເນາະ. ເອົາ ຂອບໃຈຫຼາຍໆສຳລັບການຕິດຕາມ. ໂອ້ຍ.